ສະບາຍດີທຸກຄົນເນາະ, ມື້ນີ້ຈະມາເຮັດຄລິບ ເປັນການສອນເທຣດ ເປັນການຝຶກເທຣດໄປນຳກັນ ສຳລັບຄົນໃດທີ່ມັກຮັກໃນການເທຣດ ໃນການເກັງກຳໄລໃນຕະຫຼາດໄລຍະສັ້ນວ່າຊັ້ນຊະ. ມື້ນີ້ຂ້າພະເຈົ້າບໍ່ໄດ້ມາເປັນຄູສອນ ຫຼືວ່າເປັນໂຄດສອນ, ແຕ່ເປັນສິ່ງໜຶ່ງທີ່ຂ້າພະເຈົ້າເຮັດ ແລະ ມີກຳໄລກັບມັນ, ຕົວຂ້ອຍເອງເຮັດ ແລະ ມີກຳໄລກັບມັນ, ຢາກຈະມາເອີ້ນວ່າການແຊ ການແບ່ງປັນປະສົບການ ການທີ່ໄດ້ມາຮ່ວມເຂົ້າສູ່ໃນວົງການການເທຣດ ການເກັງກຳໄລແບບນີ້. ຊຶ່ງຕ້ອງຂໍບອກກັນທຸກຄົນວ່າ ໃຜທີ່ກຳລັງສຶກສາ ແລະ ຖ້າມາເຫັນຄລິບນີ້ ຫ້າມພາດ ຖ້າເປັນຄົນເລີ່ມຕົ້ນໃໝ່ໆເນາະ. ສິ່ງສຳຄັນໃນການເທຣດ ຢາກໃຫ້ທຸກຄົນຕ້ອງເຂົ້າໃຈກ່ອນວ່າ ນີ້ມັນເປັນການລົງທຶນທີ່ແບບໂຄດສ່ຽງ. ສ່ຽງແບບໃດ? ມັນກຶ່ງການພະນັນເລີຍ ຄັນຊິເວົ້າແລ້ວ. ແຕ່ມັນບໍ່ແມ່ນການພະນັນໃດ, ການພະນັນມັນເປັນການວັດດວງ, ວັດດວງເລີຍວ່າເຮົານີ້ນະ ເຮົາບໍ່ຕ້ອງໄປວິເຄາະ, ບໍ່ຕ້ອງໄປເບິ່ງໂນ່ນນີ້ນັ້ນ. ຄັນເປັນການພະນັນໃດ ມີແຕ່ວ່າວັດດວງເລີຍແຫຼະ, ມີແຕ່ວ່າ ຢ່າງເຊັ່ນວ່າ ການພະນັນເຮົາບໍ່ສາມາດໄປເບິ່ງອີ່ຫຍັງໄດ້ແມ່ນບໍ່? ມີແຕ່ວ່າວັດດວງເອົາເລີຍວ່າມັນຊິໄດ້ ຫຼື ມັນຊິເສຍເທົ່ານັ້ນໃດ. ການເທຣດກໍຄ້າຍໆກັນ, ແຕ່ການເທຣດມັນມີການຊື້ ແລະ ກໍການຂາຍແບບນີ້ນະ. ແທ່ງໜຶ່ງ 30 ວິ, ຢ່າງເຊັ່ນວ່າເຮົາກົດຂາຍນີ້ເນາະ, ຄືຂ້າພະເຈົ້າກົດຂາຍເມື່ອກີ້ນີ້ ພາຍໃນ 30 ວິມັນລົງມາ ມັນເບິດ ຄືຈັ່ງຊີ້ ຍົກຕົວຢ່າງເດີ. ໃນ 30 ວິມັນເປັນແທ່ງສີແດງ, ຂ້າພະເຈົ້າກົດສີແດງໄປ, ຄືມັນລົງມາກໍຄືໄດ້. ແຕ່ຖ້າວ່າມັນລົງແດງ ເຮົາໄປກົດຊື້ຂຽວຊີ້ນະ ມັນກໍບໍ່ໄດ້. ມັນເປັນການແບບຄ້າຍໆການພະນັນແບບບາຄາຣາ, ແຕ່ຂອງພວກນີ້ເກີດຂຶ້ນໂດຍທຳມະຊາດ. ເຮົາບໍ່ສາມາດໄປບັງຄັບມັນໄດ້ທ່ານ. ສິ່ງສຳຄັນຄື ໂອ້ ຄືລົງງາມແທ້ລະ ກາບແບບນີ້ ວ່າກັນເດີທຸກຄົນເດີ. ໄປອີກກ່ອນໄມ້ໜຶ່ງ ໂອ້ ໄປບໍ່ທັນຊ້ຳ. ຄືໃຫ້ທຸກຄົນເຂົ້າໃຈວ່າ ເວລາມັນໄປມັນມານີ້ນະ ມັນມີເຫດຜົນ ແລ້ວກໍບໍ່ແມ່ນມັນຫ້າວໄດ້ຫ້າວຂຶ້ນໃດ. ມັນມີເຫດຜົນທີ່ໄປທີ່ມາ ທີ່ມັນຈະຂຶ້ນຈະລົງ. ເຮົາຈະບໍ່ສາມາດໄປວັດດວງ ໄປເດົາ ໄປຫຍັງບໍ່ໄດ້ເລີຍ. ຖາມວ່າເຮົາເທຣດແບບການພະນັນໄດ້ບໍ່? ໄດ້ ແມ່ນບໍ່ລະ? ເຮົາກໍກົດໄປໂລດແຫຼະ, ກົດມົ້ວໄປໂລດແຫຼະ. ຖ້າເປັນຂຽວເຮົາກໍດີໃຈໄປ, ຖ້າສົມມຸດເຮົາຊື້ຂຽວມັນຂຶ້ນຂຽວກໍດີໃຈໄປ. ແຕ່ການເທຣດນະ ມັນເລິກກວ່ານັ້ນອີກ. ເຮົາຕ້ອງສຶກສາຂໍ້ມູນຫຼາຍສິ່ງຫຼາຍຢ່າງ, ເບິ່ງອິນດິເຄເຕີ, ເບິ່ງແນວຮັບແນວຕ້ານ, ເບິ່ງເທຣນຂາຂຶ້ນຂາລົງ, ເບິ່ງກາບລັກສະນະໃດ. ມັນມີເທັກນິກ ແລະ ວິທີການທີ່ຈະສ້າງກຳໄລກັບມັນຢູ່. ເພາະສະນັ້ນ ມັນບໍ່ແມ່ນການພະນັນ. ໃຫ້ທຸກຄົນທຳຄວາມເຂົ້າໃຈກັນກ່ອນວ່າ ສິ່ງພວກນີ້ມັນເກີດຂຶ້ນໂດຍທຳມະຊາດ, ບໍ່ມີໃຜໄປບັງຄັບມັນໄດ້. ເມື່ອບໍ່ມີໃຜໄປບັງຄັບມັນໄດ້ ສະແດງວ່າແບບໄຮ້ທິດຕິ ເຮົາຈະບໍ່ສາມາດ, ສິ່ງທີ່ເກີດຂຶ້ນໂດຍທຳມະຊາດແມ່ນຄວບຄຸມບໍ່ໄດ້ນະທ່ານນະ, ກໍປ່ອຍມັນໄປ ແມ່ນບໍ່ລະ? ສະນັ້ນ ຖ້າຄົນໃໝ່ເຂົ້າມາສູ່ໃນວົງການການເທຣດ ສິ່ງແລກທີ່ເຈົ້າຕ້ອງເຮັດຄື ຄັນຮູ້ວ່າເທຣດແບບນີ້ ຮູ້ວ່າເທຣດລະດັບໜຶ່ງແລ້ວຫັ້ນນະ ບໍ່ຕ້ອງໄປຮຽນນຳຜູ້ນັ້ນຜູ້ນີ້. ຂ້າພະເຈົ້າບອກເລີຍ ຂ້າພະເຈົ້າບໍ່ເຄີຍໄປຮຽນຢູ່ນຳໃຜ, ມີແຕ່ວ່າສະໝັກ ຂໍລິງສະໝັກນຳເຂົາມາ, ເພາະວ່າເຮົາສະໝັກມົ້ວບໍ່ໄດ້ເດ້, ເຮົາຕ້ອງໄປສະໝັກຜ່ານບຸກຄົນຈຶ່ງສະໝັກໄດ້. ແລກໆ ຂ້າພະເຈົ້າຂໍແຊປະສົບການໜ້ອຍໜຶ່ງ. ແລກໆ ເຂົ້າມາສູ່ໃນວົງການການເທຣດນີ້ ແລກໆເລີຍນີ້ ເຫັນເຂົາຫາເງິນເອົາລົງຕິກຕັອກ ປ້າ ຄືຄັກແທ້ວະ, ໂອ້ ຢາກເຮັດເປັນເດ້, ຢາກເຮັດຄືເຂົາເປັນ, ເຂົາຫາເງິນຈັ່ງ ຈັ່ງໃດວະ ຊີ້ນະ. ຄືຄວາມຮູ້ສຶກເຮົາຢາກລອງຫາເງິນຄືເຂົາເບິ່ງຫັ້ນນະ. ບາດນີ້ກໍເລີຍວ່າ ໂອ້ ເຮັດຈັ່ງໃດຈັ່ງຊິແບບ ຈັ່ງຊິຫາເງິນໄດ້ຄືເຂົາ, ກໍເລີຍໄປສຶກສາຢູ່ໃນອັນຕິກຕັອກ ໄປເຫັນເຂົາໂພສເຂົາຫຍັງນີ້ແຫຼະເນາະ, ກໍເລີຍສົນໃຈ. ສົນໃຈແຕ່ກ່ອນຫັ້ນ, ໃນກ່ອນທີ່ເຮົາຈະສົນໃຈ ເຮົາໄປສຶກສາຂໍ້ມູນໃນຢູທູບ ໄປເສີດກ່ອນແລ້ວ. ແລ້ວໃນທີ່ນີ້ກໍຄື ຫຼັງຈາກນັ້ນກໍໄປຂໍລິງສະໝັກນຳເຂົາ, ຖ້າເຂົ້າໄປເຟສບຸກນຳອ້າຍຄົນໜຶ່ງ ແລ້ວກໍໄປຂໍລິງສະໝັກນຳເຂົາວ່າ ຂໍລິງສະໝັກແດ່ ຢາກສະໝັກເວັບເທຣດ ຊີ້ນະ. ກໍໄປສະໝັກ, ສະໝັກກໍລອງເຂົ້າເທຣດເຂົ້າຫຍັງເບິ່ງ. ບໍ່ເຄີຍໄປຮຽນໃນກຸ່ມໃນຫຍັງເຂົາຈັກເທື່ອ, ມີແຕ່ສຶກສາເອງ ເທຣດເອງເບິດເລີຍ ໃນສ່ວນຕົວແລ້ວຫັ້ນນະ. ກ່ອນຂ້າພະເຈົ້າກົດຂາຍໄປ 20 ໂດລາ ກໍຄືຂຶ້ນໄປຕໍ່ອີກເນາະ. ກໍຄືຄວາມໝາຍວ່າ ສຶກສາເອງຕັ້ງແຕ່ເລີ່ມຕົ້ນ ບໍ່ທັນໄດ້ໄປຮຽນນຳໃຜ, ແຕ່ສິ່ງສຳຄັນຄື ເຮົາຕ້ອງສຶກສາດ້ວຍຕົນເອງກ່ອນອັນດັບແລກຫັ້ນນະ ຈຶ່ງຈະສາມາດຫາເງິນກັບສິ່ງນີ້ໄດ້. ຖ້າເຮົາບໍ່ສຶກສາເລີຍນີ້ ຂ້າພະເຈົ້າວ່າມັນຍາກຢູ່ ຍາກ ຍາກ. ອັນດັບແລກນີ້ແມ່ນໃຫ້ສຶກສາໃນກໍລະນີທີ່ເຮົາແບບສຶກສາໄດ້ ແລະ ທີ່ສຳຄັນຖ້າມີທີ່ປຶກສາແຮ່ງດີ. ຍົກຕົວຢ່າງເຊັ່ນວ່າເຮົາໄປສະໝັກນຳເຂົາ ແລ້ວເຂົາເປັນທີ່ປຶກສາໃຫ້ເຮົາ ຄືຂ້າພະເຈົ້ານີ້ສາຍດຽວ ແຕ່ວ່າບໍ່ຕ້ອງເຮັດຄືຂ້າພະເຈົ້າກໍໄດ້ ເອີ້ນວ່າຈັ່ງໃດ ໄປຫາຄົນຊ່ວຍກໍຍິ່ງດີເນາະ. ເພາະສະນັ້ນການເທຣດ ຢາກໃຫ້ທຸກຄົນມາຢູ່ກັບຕະຫຼາດນີ້ແຫຼະ ຢາກເທຣດເປັນ ເທຣດເກັ່ງ ເຮົາຢູ່ກັບສິ່ງໃດຊ້ຳໆ ແນ່ນອນເຮົາຊິເປັນເລື່ອງນັ້ນ. ເພາະສະນັ້ນກໍຈະຢູ່ກັບການເທຣດ ຂ້າພະເຈົ້າ ບາງທີເບິດມື້ນັ່ງເບິ່ງກາບຊື່ໆ ບໍ່ເທຣດເລີຍກໍມີ. ອັນນີ້ຄືເຮົາຢາກເປັນ ຢາກເທຣດເປັນ ຢາກເບິ່ງຕະຫຼາດວ່າແຕ່ລະຊ່ວງເວລາມັນເປັນແນວໃດແນວໃດຊີ້ນະ ຈົນຮູ້ລະດັບໜຶ່ງ. ໂອເຄທຸກຄົນ ບາດນີ້ສຳລັບຄົນໃໝ່ເນາະ ບໍ່ມີຫຍັງບອກຫຼາຍ ກໍຄືໄປເທຣດເດໂມກ່ອນ. ເງິນເດໂມຢູ່ນີ້ ເງິນເດໂມນີ້ ຖ້າທ່ານເທຣດເສຍໝົດ ທ່ານສາມາດກົດຣີເຊັດໃໝ່ ມາອີກ1000 ຫຼຽນ ລອງເທຣດ ລອງເດີນເງິນອີ່ຫຍັງນູ້ນນີ້ນັ້ນຫັ້ນແຫຼະເນາະ ລອງເດີນເງິນເບິ່ງວ່າເປັນແນວໃດແນວໃດ ຄວາມຮູ້ສຶກເປັນແນວໃດຊີ້ນະ ສາມາດທີ່ຈະລອງໄດ້. ອັນນີ້ຄືເອີ້ນວ່າເງິນເດໂມ ໃຫ້ເຮົາລອງເທຣດເບິ່ງກ່ອນ. ສຳລັບຄົນທີ່ວ່າເປັນລະດັບໜຶ່ງແລ້ວເນາະ ຂ້າພະເຈົ້າຕອນນີ້ເປີດເປັນລີດເດີແລ້ວ ກໍຄື ສາມາດມີລິງສະໝັກໃຫ້ຄົນອື່ນແລ້ວ. ໃຜຢາກສະໝັກ ໃຜຢາກລອງເຂົ້າມາຮ່ວມໃນການເທຣດ ຢາກລອງສຶກສາເບິ່ງ ສາມາດທີ່ຈະກົດ ຂ້າພະເຈົ້າຈະຖິ້ມລິງສະໝັກໄວ້ຢູ່ໃຕ້ວິດີໂອນີ້ ສາມາດສະໝັກໄດ້. ສະໝັກແລ້ວຈະຝາກເບີວັອດແອັບໄວ້ນຳ ສາມາດທີ່ຈະມາທັກມາຖາມ ມາໂອ້ລົມກັນໄດ້ ສຶກສາກ່ອນໄດ້ທຸກຄົນ. ແຕ່ວ່າໃນສ່ວນສຳຄັນຄືສຶກສາຕົນເອງຫັ້ນແຫຼະກ່ອນເນາະ. ໂອເຄ ມື້ນີ້ບໍ່ຢາກເວົ້າຫຍັງຫຼາຍ ແຕ່ຂ້າພະເຈົ້າຈະມາເທຣດໃຫ້ເບິ່ງ ດ້ວຍງົບຂອງຂ້າພະເຈົ້າມີຢູ່ເທົ່າໃດ ເມື່ອກີ້ນີ້20 ປາຍຫວາ 24 ເນາະ. ລັກສະນະນີ້ ອັນນີ້ເທັກນິກການເທຣດແຕ່ລະຄົນມັນຈະບໍ່ຄືກັນເດີທຸກຄົນ. ຂ້າພະເຈົ້າກໍມີປະສົບການມາອີກແບບໜຶ່ງ ບາງທີຄົນອື່ນກໍຊິມີປະສົບການມາອີກແບບໜຶ່ງ ກໍບໍ່ຮູ້ວ່າເຂົາໄປຮຽນຮູ້ມາຈາກໃສ ຫຼືຈັ່ງໃດກໍບໍ່ຮູ້. ໂອເຄ ກົດຊື້ຂຶ້ນໄປບາດໜຶ່ງ. ຕອນນີ້ເບິ່ງແຜນການຄວບຄຸມຢູ່ນີ້ເນາະ ຕອນນີ້ຂ້າພະເຈົ້າ ມື້ວານນີ້ແມ່ນກຳໄລຢູ່ທີ່ປະມານ1580 ປາຍນີ້ແຫຼະ ແລ້ວມັນມາລົບມື້ວານນີ້ ມາລົບມື້ວານນີ້ຕອນແລງ ຕອນຊິນອນເທຣດເສຍໄປ ເທຣດກຳໄລຕິດລົບໄປແມ່ນ400 ປາຍ ຫຼື 500ນີ້ແຫຼະ. ອັນນີ້ກຳໄລຕິດລົບໃດ໋ ກໍເລີຍວ່າຢຸດກ່ອນ ຢຸດກ່ອນກໍຍັງທຶນໜ້ອຍໜຶ່ງເນາະ ຍັງທຶນ300-400 ກໍມາປັ້ນໃຫ້ມັນຮອດປັດຈຸບັນນີ້ແຫຼະ ກໍຄືກຳໄລລົດລົງເນາະ ກຳໄລລົດລົງແມ່ນ 400 ກຳໄລລົດລົງແມ່ນ400-500ນີ້ແຫຼະ ກໍຄືບໍລິຫານທຶນບໍ່ອັນນັ້ນປານໃດ. ໂອເຄ ໄມ້ນີ້ວິນໄປເນາະ ໂອ້ໂຫ ວິນກໍວິນເປັນຕາສ່ຽງແທ້ ເບິ່ງຕິທຸກຄົນ ດີແຕ່ມັນຂຶ້ນຂຽວໃຫ້ເນາະ. ໂອເຄ ໂອເຄ ໄມ້ຕໍ່ໄປ ໄມ້ຕໍ່ໄປ. ຫຼັກການຂອງຂ້າພະເຈົ້າເທຣດ ຈະເທຣດແບບນີ້ ບໍ່ຢາກບອກເລີຍນະ ບໍ່ບອກດີກວ່າດອກ ເພາະວ່າມັນບໍ່ຢາກບອກນະ ໜຶ່ງມາເຮົາຢູ່ກັບມັນ ເຮົາຮູ້ແລ້ວຊິມາບອກແບບງ່າຍໆຈັ່ງຊີ້ ຂ້ອຍບອກເລີຍນະວ່າ ຄົນທີ່ເທຣດເປັນເທຣດເກັ່ງນີ້ ບໍ່ບອກເຮົາໃດ໋ທ່ານ ເຂົາບໍ່ບອກເຮົາ ບອກຢູ່ ບອກແຕ່3-4% ໜຶ່ງເດືອນນະ ເຂົາບໍ່ບອກ ເປັນຫຍັງຈຶ່ງບໍ່ບອກ? ຂ້າພະເຈົ້າເຂົ້າໃຈຄວາມຮູ້ສຶກເລີຍ ເປັນຫຍັງເຂົາເຈົ້າບໍ່ບອກ? ເພາະມັນໄດ້ຂໍ້ມູນງ່າຍໂພດ ເອົາຕົງໆ ເວົ້າຕົງໆ ແບບລູກຜູ້ຊາຍນີ້ແຫຼະ ເພາະມັນໄດ້ຂໍ້ມູນງ່າຍໂພດ ເຈົ້າເຂົ້າມາຊີ້ນະ ແປັບດຽວໜຶ່ງ ວ່າຢາກໄດ້ຂໍ້ມູນ ວ່າຢາກເທຣດເກັ່ງເທຣດໄດ້ແຫຼະ ຂ້ອຍຄິດວ່າມັນງ່າຍເກີນໄປ ແລ້ວກະທີ່ພີກສຳຄັນທີ່ສຸດຄືບອກບໍ່ໄດ້ ຄືບອກໄປແລ້ວ ເຈົ້າກໍເຮັດບໍ່ໄດ້ ເຊື່ອໂລດ. ຂ້ອຍບອກວ່າໃຫ້ເທຣດແບບນີ້ແບບນີ້ນີ້ ເຈົ້າຈະເຮັດບໍ່ໄດ້ ເພາະວ່າຫຍັງຮູ້ບໍ່? ເພາະວ່າເທັກນິກທີ່ຂ້າພະເຈົ້າມີ ມັນຕ້ອງໃຊ້ກັບບາງຈັງຫວະຂອງຕະຫຼາດ. ຟັງອີກຄັ້ງໜຶ່ງ ເທັກນິກທີ່ຂ້າພະເຈົ້າມີໃຊ້ໄດ້ແຕ່ບາງຈັງຫວະຂອງຕະຫຼາດ ຈະບໍ່ໄດ້ໃຊ້ໄດ້ຕະຫຼອດ. ມາກັບມາຄຳເກົ່າຄືນວ່າ ສິ່ງທີ່ເກີດຂຶ້ນໂດຍທຳມະຊາດແມ່ນບໍ່ສາມາດບັງຄັບໄດ້. ສະນັ້ນເຮົາບໍ່ສາມາດບັງຄັບໃຫ້ໄປຕາມຫຼັກການຂອງເຮົາໄດ້ ມັນກໍໄປຕາມຂອງມັນ. ສະນັ້ນເຮົາຕ້ອງຕາມໃຫ້ມັນຖືກເນາະ. ໝາຍເຖິງວ່າການເທຣດນີ້ ຄືການຕາມນ້ຳ ບໍ່ແມ່ນການຕາມໃຈ. ເບິ່ງແລ້ວມັນຄືຊິຂຶ້ນເນາະ. ຍົກຕົວຢ່າງເຊັ່ນນີ້ ໂອ້ຍ ມັນລົງມາຫຼາຍແບບນີ້ ຊື້ນະ ຊື້ນະ. ອັນນີ້ຄືການເທຣດຕາມໃຈໃດ໋. ແຕ່ໃນຄວາມເປັນຈິງແລ້ວ ເຮົາຕ້ອງເບິ່ງຕາມໜ້າວ່າມັນພາໄປເຮົາກໍໄປ ມັນພາຂຶ້ນເຮົາກໍຂຶ້ນ ມັນພາລົງເຮົາກໍລົງ ຊີ້ນະ. ຢ່າເອົາຈິດໃຈເຮົານີ້ໄປວັດກັບການເທຣດ ຂ້າພະເຈົ້າວ່າເຈົ້າຈະສ່ຽງເກີນໄປ ແລະ ຄ່ອນຂ້າງທີ່ຈະສ່ຽງຫຼາຍອີກເນາະ. ໂອເຄ ໄມ້ຕໍ່ໄປຂ້າພະເຈົ້າຕັ້ງກຳໄລຢູ່ປະມານ 100 ໜຶ່ງ ຄັນຮອດ 100 ລະແມ່ນພໍ ກໍຄືຕ້ອງໄດ້ 125 ໂດລາ. ມາເບິ່ງກັນວ່າຊິໄດ້ບໍ່. ຄືແບບນີ້ບໍ່ໄປເດັດຂາດ ຕະຫຼາດແນວນີ້ ຢ່າຟ້າວໄປ. ຄັນໄປໄດ້ນີ້ແມ່ນຕະຫຼາດແມ່ນໂຊນນີ້ໄປໄດ້ ໂຊນນີ້ມາຫາໂຊນນີ້ໄປໄດ້ ແລ້ວໂອ ກໍໂຊນນີ້ກໍໄປໄດ້ທຸກຄົນນີ້ ໂຊນນີ້ກໍໄປໄດ້ ໂຊນນີ້ກໍໄປໄດ້ ແຕ່ວ່າໂຊນນີ້ບໍ່ຟ້າວ ບໍ່ຟ້າວ ເນື່ອງຈາກວ່າບໍ່ຟ້າວ ມັນເປັນກາຟທີ່ແບບລັງເລ ຊິຂຶ້ນກໍບໍ່ຂຶ້ນ ຊິລົງກໍບໍ່ລົງຊີ້ນະ. ເຮົາຄວນ ໃນສ່ວນຕົວຄິດວ່າຄວນທີ່ຈະນິ່ງໄວ້ກ່ອນເນາະ ແລ້ວເບິ່ງຈັງຫວະຂອງມັນ ແລ້ວເບິ່ງຈັງຫວະມັນໄປກ່ອນ ວ່າຊັ້ນຊະ. ໂອເຄ ໄມ້ນີ້ຂ້າພະເຈົ້າຂໍຊື້ບາດໜຶ່ງ ໄປຈັກສອງສາມໄມ້ເລີຍ ໄປບໍ່ທັນເນາະ ເບິດເວລາກ່ອນ. ເນື່ອງຈາກຂ້າພະເຈົ້າຊື້ເນາະ ງ່າຍໆເລີຍ ເອົາ ຕັດສິນໃຈແບບງ່າຍໆນີ້ນະ ເສັ້ນໂຕນີ້ມັນຂຶ້ນເທິງແລ້ວ ແຕ່ວ່າເສັ້ນທຳມະດານະ ທ່ານຟັງເດີ ທຳມະດາຄັນມັນຊິລົງມັນຊິເປັນແບບນີ້ ເສັ້ນໂຕນີ້ມັນຊິຢູ່ລຸ່ມ ແລະ ເສັ້ນສີຂຽວນີ້ຊິຢູ່ເທິງ ແຕ່ເຮົາກໍເວົ້າບໍ່ໄດ້ໃດ໋ ບາງທີວິນາທີສຸດທ້າຍມັນລົງມາກໍມີ ເຮົາບໍ່ບັງຄັບມັນເດ້ ແຕ່ເຮົາເບິ່ງຕາມຫຼັກການແລ້ວນີ້ ໂອ້ ຄືຊິບໍ່ລົງນະ ເພາະວ່າເສັ້ນສີແດງພັດຢູ່ລຸ່ມ ຄັນມັນລົງມັນຊິເປັນແບບນີ້ ເນີ້ຍ ແບບນີ້ເລີຍ ຄັນມັນລົງເສັ້ນສີແດງມັນຊິຢູ່ລຸ່ມ ເສັ້ນສີຂຽວ ອັນນີ້ສີແດງພັດຢູ່ເທິງຊີ້ນະ ມັນມີໂອກາດໄດ້ບໍ່ມັນຊິລົງ ກໍມີທ່ານ ແຕ່ວ່າມັນຕ້ອງໃຊ້ພະລັງງານ ຫຼືວ່າແຮງ ຄ່ອນຂ້າງແຮງທີ່ຈະທຸບລົງມາ. ໄມ້ນີ້ບໍ່ໄປເດີ ເບຣກກ່ອນ ແຕ່ຄັນໄປນີ້ໃຫ້ຊື້ດີກວ່າບໍ່ຂາຍ ໃຫ້ຊື້ອີກໄມ້ໜຶ່ງ ແຕ່ກໍບໍ່ຮູ້ວ່າມັນຊິຂຶ້ນຫຼືມັນຊິລົງ ເພາະວ່າມັນ ຄິດວ່າມັນຊິເປັນກາບລັງເລນະຢູ່ນີ້ ຂຶ້ນ ຂຶ້ນລົງ ຂຶ້ນລົງຢູ່ນີ້ແຫຼະ ເພາະວ່າຕະຫຼາດກໍງົງຄືກັນ ຈັກຊິໄປຈັ່ງໃດແບບນີ້ນະ. ຂ້ອຍເອງບໍ່ແມ່ນນັກເທຣດສາຍດ່ວນ ບໍ່ແມ່ນເປັນນັກເທຣດທີ່ແບບອອກອໍເດີລະ 1000 2000 ຄືເຂົາ. ໂດຍສ່ວນຕົວແລ້ວຕົ້ນທຶນເຮົາມັນບໍ່ໄດ້ມີຫຼາຍເດ້ ທຸກຄົນກໍເບິ່ງຕິ ຕົ້ນທຶນຂ້າພະເຈົ້າມີແຄ່ເທົ່າໃດ 300-400 ໜຶ່ງ ນີ້ເດ້ ໃຫ້ເບິ່ງກໍໄດ້ເນາະ ບໍ່ຖີ່ດອກ ສ່ຳພອດການເຕີມເງິນເຕີມຖອນ ອັນນີ້ມີຢູ່ 400 ອັນນີ້ກຳໄລຫາກະສ້າງໄດ້. ບໍ່ເຄີຍຕົວະ ບໍ່ເຄີຍອຳຜູ້ໃດດອກ ອີ່ຫຍັງກະເນາະ ມີແຕ່ບອກເບິດ. ຈັ່ງຊີ້ກໍບໍ່ເປັນຕາໄປ ບໍ່ຈັກໄປຄືກັນແນວນີ້ກະ. ກໍລະນີທີ່ບໍ່ຄວນໄປເນາະ ໃນກໍລະນີທີ່ແບບມັນຄວາຍຕີນກາກັນແບບນີ້ ຢ່າຟ້າວ ຢ່າຟ້າວ ຢ່າຟ້າວໄປ. ຈັງຫວະແບບນີ້ ເຫັນບໍ່ທຸກຄົນ ນີ້ ຈັງຫວະມັນຄວາຍຕີນການີ້ ຢ່າຟ້າວໄປ ເພາະໃນຊ່ວງນີ້ ລະຫວ່າງນີ້ເນາະ ລະຫວ່າງນີ້ກັບແທ່ງນີ້ນະ ມັນຈະເປັນກາບລັງເລ. ທຸກຄົນເບິ່ງແມ ມັນຄວາຍກັນ ເຫັນບໍ່ ມັນເປັນກາບລັງເລເບິດ. ໝ່ອງມັນຄວາຍກັນ ໄປສັງເກດເບິ່ງໂລດ ນີ້ເດ້ ຄືຈັ່ງຊີ້ ນີ້ທຳມະດານີ້ມັນຂຶ້ນໄປແລ້ວນີ້ ຖ້າມັນຈະຂຶ້ນວິດເລີຍກໍບໍ່ຂຶ້ນ ມັນຍັງລົງມາຢູ່ ເຫັນບໍ່? ນີ້ຈັງຫວະມັນຄວາຍຕີນກາກັນ ທຸກຄົນໄປສັງເກດເບິ່ງໂລດ ບ່ອນໃດທີ່ມັນຄວາຍຕີນກາກັນນະ ມັນຢາກເປັນກາບແບບຂຶ້ນລົງ ຂຶ້ນລົງ ຂຶ້ນລົງ ອັນນັ້ນບໍ່ຄວນໄປ ຕ້ອງເບິ່ງຕະຫຼາດ ເບິ່ງຈັງຫວະນຳ.